ເຊື່ອວ່າຫຼາຍທ່ານຄົງຈະຍັງບໍ່ຮູ້ ແລະ ລັງເລທີ່ໄດ້ຍິນມາວ່າ ຂັບລົດທາງໄກ ເມື່ອໄປຮອດບໍ່ຄວນດັບຈັກທັນທີ ເພາະມັນຈະເຮັດໃຫ້ຈັກລັອກ ຈັກເພ ຈັກເພໄວ ອີ່ຫຍັງກໍວ່າກັນໄປ. ມື້ນີ້ເຮົາມາໄຂຂໍ້ຂ້ອງໃຈກັນດີກວ່າ. ລິງໂທນມາ. ກ່ອນອື່ນໝົດ ເຮົາມາທຳຄວາມເຂົ້າໃຈກັນວ່າ ຈັກລົດນັ້ນມີສອງປະເພດ ຄືຈັກທຳມະດາ ແລະ ຈັກທີ່ມີເທີໂບ. ວິທີກວດສອບ ຈະຕ້ອງໄດ້ຖາມລາຍລະອຽດຂອງລົດເຮົາໃນສູນບໍລິການທີ່ເຮົາຊື້ມາ ຫຼື ອີກວິທີໜຶ່ງເນາະ ກໍຄືການສັງເກດກະໂປງລົດຂອງເຮົາ ວ່າມີຮູຮັບລົມເຂົ້າໄປລະບາຍຄວາມຮ້ອນຫຼືບໍ່ ນັ້ນແປວ່າຈັກມີເທີໂບ. ເອົາຈິງໆແລ້ວ ນັກວິສະວະກຳຫຼາຍໆຄ້າຍອອກມາຢັ້ງຢືນວ່າ ສຳລັບລົດທີ່ບໍ່ມີເທີໂບນັ້ນ ຕໍ່ໃຫ້ຈະແລ່ນດ້ວຍຄວາມໄວຮອບສູງປານໃດ ຫຼື ໄລຍະທາງຍາວປານໃດ ກໍສາມາດດັບຈັກໄດ້ທັນທີ ໂດຍບໍ່ຕ້ອງຖ້າຄູລດາວ ຫຼື ການຕິດຈັກລົດ. ສ່ວນລົດທີ່ມີເທີໂບນັ້ນ ທີ່ວ່ານິຍົມກັນບໍ່ຟ້າວດັບຈັກລົດ ເມື່ອເວລາໄປຮອດ ກໍຍ້ອນວ່າຕ້ອງການໃຫ້ຈັກນັ້ນມັນເຢັນລົງ. ຄືອັນທີ່ຈິງແລ້ວ ເຄື່ອງຈັກບໍ່ໄດ້ຮ້ອນຢ່າງທີ່ຄິດ ແຕ່ເປັນເທີໂບຕ່າງຫາກທີ່ມີຄວາມຮ້ອນສູງ. ຖ້າຫາກດັບຈັກທັນທີ ອາດຈະເຮັດໃຫ້ພັດລົມລະບາຍຄວາມຮ້ອນນັ້ນຢຸດ ແລະ ເຮັດໃຫ້ນ້ຳມັນເຄື່ອງທີ່ຄ້າງຢູ່ເທີໂບນັ້ນໄໝ້ໄດ້ ເພາະລະບົບບໍ່ໄດ້ໝູນວຽນຕໍ່ເນື່ອງຫຼັງຈາກຈັກລົດຖືກດັບ ແລະ ອາດຈະເຮັດໃຫ້ເທີໂບນັ້ນມີບັນຫາ ຫຼື ເພໄວໄດ້. ດັ່ງນັ້ນ ລົດທີ່ມີເທີໂບ ເວລາຂັບຂີ່ໄກໆ ຄວນຈະພັກປະມານ 1 ຫາ 2 ນາທີ ເພື່ອໃຫ້ອຸນຫະພູມໃນເທີໂບນັ້ນຫຼຸດລົງກ່ອນມອດຈັກລົດ. ຫຼື ອີກວິທີໜຶ່ງ ຫາກຈຳເປັນຕ້ອງດັບຈັກທັນທີ ແມ່ນໃຫ້ໃຊ້ການຂັບຂີ່ແບບຄົງທີ່ປະມານ 60 ຫາ 80 ກິໂລແມັດຕໍ່ຊົ່ວໂມງ ປະມານ 5 ຫາ 10 ນາທີ. ເມື່ອໄປຮອດຈຸດໝາຍກໍສາມາດດັບຈັກໄດ້ທັນທີ. ແຕ່ກໍຍັງມີນັກວິສະວະກຳຫຼາຍໆຄ້າຍ ຫຼາຍໆພາກສ່ວນອອກມາບອກວ່າ ຈັກສະໄໝໃໝ່ທີ່ມີເທີໂບນັ້ນ ດຽວນີ້ມີການພັດທະນາອອກແບບການລະບາຍຄວາມຮ້ອນແບບໄຟຟ້າແລ້ວ ເຊິ່ງຈະເຮັດໃຫ້ເທີໂບນັ້ນເຢັນໄວຂຶ້ນ ໂດຍການດັບຈັກທັນທີນັ້ນບໍ່ຄ່ອຍມີຜົນຫຍັງຕໍ່ລົດແລ້ວ ນອກຈາກຈະເສຍວ່າຈະເປັນລົດໃຫຍ່ໆ ເຊັ່ນ ລົດແກ່ດິນ, ລົດບັນທຸກ ອີ່ຫຍັງຕ່າງໆ. ທີ່ທ່ານຟັງໄປແລ້ວນັ້ນແມ່ນຄວາມຮູ້ເລັກໆນ້ອຍໆ ແລະ ການໄຂຂໍ້ຂ້ອງໃຈຂອງຫຼາຍຄົນ ໂດຍສະເພາະແມ່ນຄົນທີ່ວ່າມັກຮັກລົດ ແລະ ກໍມັກຂັບລົດອອກເດີນທາງໄກເປັນປະຈຳ. ຖ້າເປັນລົດທຳມະດາບໍ່ມີເທີໂບ ແມ່ນດັບຈັກທັນທີໂລດ ບໍ່ຕ້ອງຖ້າໃຫ້ເສຍເວລາ. ສ່ວນລົດທີ່ມີເທີໂບກໍປະໄວ້ໜ້ອຍໜຶ່ງ ແຕ່ຖ້າຂັບໃນເມືອງທຳມະດາເນາະ ກໍສາມາດດັບຈັກທັນທີ. ທີ່ສຳຄັນແມ່ນມັນຂຶ້ນກັບການຮັກສາລົດຂອງເຮົາ ໂດຍສະເພາະນ້ຳມັນເຄື່ອງຄວນປ່ຽນເປັນປະຈຳເມື່ອຮອດກຳນົດ. ໂອເຄ ໄປລະ ໄວ້ເຈີກັນໃໝ່ຄລິບໜ້າ. ຢ່າລືມກົດໄລ້ ກົດແຊ ກົດ Subscribe ເພື່ອຕິດຕາມຄລິບໃໝ່ໆຈາກພວກເຮົາດ້ວຍ.